ເປັນຫໍພິພິທະພັນຊີວະນານາພັນ, ບ່ອນທີສອງຈະເປັນເຂດປິກນິກ ສາມາດລົງຫຼິ້ນນ້ຳໄດ້, ເອົາແນວຢູ່ແນວກິນເຂົ້າໄດ້. ບ່ອນທີສາມຈະເປັນຮ້ານອາຫານ, ຮ້ານກາເຟ, ສະລອຍນ້ຳ. ເຮົາຊິກິນເຂົ້ານີ້ໄປບ່ອນໃດດີນີ້? ໂດຍເຮົາແນະນຳເປັນໂຕນີ້ເລີຍ, ໂຕນີ້ໄປໄດ້ສາມບ່ອນໃນປີດຽວກັນ. ໂອເຄ ເອົາຊັ້ນ ເອົາໂຕນັ້ນລະຊັ້ນນະ. ໂດຍ ໂຕນີ້ແມ່ນຄົນໜຶ່ງ 64,000 ກີບ. ເດັກນ້ອຍກໍຄືກັນໝົດຫວາ? ແມ່ນລະ. ຜູ້ເຖົ້າກໍບໍ່ຫຼຸດໃຫ້ ເດັກນ້ອຍກໍບໍ່ຫຼຸດໃຫ້. ຫຼຸດບໍ່ໄດ້ເຈົ້າ. ຫຼັງຈາກຟັງອີນາງນ້ອຍເພິ່ນອະທິບາຍລຽບຮ້ອຍແລ້ວເນາະ, ພວກເຮົາກໍຈະເຂົ້າໄປຜະຈົນໄພ ຊວນອີ່ພໍ່ອີ່ແມ່ ຊວນລູກຊວນຫຼານໄປແອ່ວໃນປ່າ ໄປພໍ້ໃນປ່ານຳກັນ ໄປ. ສະກາຍເປັນແນວໃດ? ເປັນແນວໃດ? ບໍ່ຮັກຕິ? ບໍ່ ທຳມະຊາດບຳບັດ ທຳມະຊາດທີ່ເປັນຕາຢ້ານ. ເອົາ ຮູ້ສຶກຈັ່ງໃດ? ເວົ້າໃຫ້ຟັງດູ. ໂອ້ ຜູ້ຢ້ານຄວາມສູງ ແມ່ນບໍ່? ເອົາ ສຽວ ບໍ່ຕ້ອງມາ ກັບຄືນ. ສະກາຍໄປທາງພຸ້ນ ໄປທາງພຸ້ນ. ໄປ ໄປ ໄປ. ເອົານິດນຳໜ້າ. ໄປ. ນີ້ທຳມະຊາດງາມຫຼາຍ. ປອດໄພ. ເອົາຖິ້ມ ມັນມີກະຕ່າຂີ້ເຫຍື້ອຢູ່ ບໍ່ເຫັນຫວາ? ບໍ່ມີ. ໄດ້ ທຳມະຊາດບຳບັດ ບາງຄົນຊິເປັນລົມ. ຢູ່ໃສ? ລະວັງເດີ. ຈັ່ງໃດ ຕູ້ພໍ່ເຫັນງູບໍ່? ແຖວນີ້ມັນຈະມີງູຂຽວ ເຫັນບໍ່? ມີງູຂຽວ. ເຂົ້າປ່າເຂົ້າດົງ. ເພິ່ນບອກວ່າຈະມີງູຂຽວ. ດຽວເຮົາໄປຊອກເບິ່ງງູ ເບິ່ງງູວ່າຊິມີງູຢູ່ໃສນີ້. ເຫັນງູບໍ່ບອດ? ເຫັນບໍ່? ລະວັງມັນໂຜ່ຢູ່ຫົວເຈົ້າຫັ້ນ. ເຫັນບໍ່ງູ? ຫໍພິພິທະພັນຢູ່ໃສ? ເອົາໂຕອັນເຂົາບອກ. ໂອ້ ງາມຫຼາຍ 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 ພໍ່ແມ່ພີ່ນ້ອງເອີຍ. ງາມທຳມະຊາດ ງາມເດ້ທຳມະຊາດບ້ານເຮົາ. ໂອ້ ບັນຍາກາດຮົ່ມລື່ນເຢັນດີ. ເອົາ ເຂົ້າໄປ ເຂົ້າໄປ ກິລິກ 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 ຄືໂຕໝູ ຄືໂຕໝູຫັ້ນນະ. ຮັດຂາດີໆ ຮັດຂາ. ນີ້ສຽວກວ່າເກົ່າອີກ. ໂອ້ຍ ບອດບໍ່ສຽວລະ ເລີ່ມບໍ່ຢ້ານແລ້ວເດ້ນີ້. ເອົາໄປ ລຸງນິດມາ. ເອົາໄປ ໄປ ນຳກັນໄປ. ໄປ ຕາຍ ຕາຍແທ້ລະ. ໂຕນີ້ເຊິ່ງວ່າເປັນປ່າສະຫງວນ ປ່າອະນຸລັກເນາະ ຢູ່ນ້ຳປ່ຽນ ນ້ຳປ່ຽນຢູ່ລະປ່າ ກະບໍ່ໄກ ບໍ່ໄກຈາກນະຄອນຫຼວງວຽງຈັນໄປ ກະໃຊ້ເວລາປະມານຊົ່ວໂມງໜຶ່ງກະຮອດແລ້ວ. ຖືວ່າເປັນສະຖານທີ່ທ່ອງທ່ຽວຂອງຄົນທີ່ວ່າຫຼົງໄຫຼມັກປ່າ. ນີ້ກະເປັນສວນຂອງອັນຕົ້ນກ້ວຍໄມ້ ຫຼືວ່າຕົ້ນອັນອອຄິດເນາະ ກະງາມຫຼາຍ. ອໍ ດອກກ້ວຍໄມ້ງາມ. ເຮົາກໍບໍ່ແນ່ໃຈວ່າດອກກ້ວຍໄມ້ນີ້ມັນດອກຊ່ວງລະດູໃດເນາະ. ອັນນີ້ມາຊ່ວງເດືອນ 11 ນີ້ບໍ່ມີດອກຫຼາຍປານໃດນີ້ ເຫັນແຕ່ໜ້ອຍດຽວ ເພາະວ່າອາດຈະບໍ່ແມ່ນລະດູມັນດອກເທື່ອບໍ ຫຼືວ່າແນວຊື່ນີ້ ອາດຈະດອກຫຼັງຈາກອອກພັນສາໜ້ອຍໜຶ່ງຕິບໍ. ຕອນນີ້ເດືອນ 11 ແລ້ວ ດອກໄມ້ກຳລັງໂຮຍ ຫຼືວ່າມັນກຳລັງງາມ ກໍຖືວ່າເປັນສະຖານທີ່ໜຶ່ງທີ່ວ່າແຖວນີ້ເຂົາຮ້ອງວ່າພິພິທະພັນ ພິພິທະພັນສວນດອກກ້ວຍໄມ້ວ່າຊັ້ນເດ້. ຊຶ່ງເປັນດອກກ້ວຍໄມ້ທີ່ໄດ້ຢູ່ປ່າແຖວເຂດນ້ຳປ່ຽນ ຢູ່ລະປ່າແຖວນີ້ເນາະ. ຖ້າຜູ້ໃດມັກດອກໄມ້ ມັກທຳມະຊາດ ກໍຢ່າລືມຢ່າພາດມາທ່ຽວມາແອ່ວຕາມມື້ນີ້ ຖືວ່າບໍ່ຜິດຫວັງເລີຍ. ທຳມະຊາດນ້ຳປ່ຽນ. ໄຫວໄໝ? ໄຫວບໍ່? ເອີ ໄປ ແອັກຊັນ. ທີ່ດີໜ້ອຍໜຶ່ງ ມາຊ່ວງເດືອນ 11 ເດືອນ 12 ນີ້ຖືວ່າດີ ມັນອາກາດບໍ່ຮ້ອນປານໃດ ເຮົາຍ່າງເຮົາກໍບໍ່ຮ້ອນ ບໍ່ມີນ້ຳເຫື່ອປານໃດຫັ້ນນະ ແຕ່ວ່າມັນອາດຈະບໍ່ຄັກປານໃດ ເພາະວ່າມັນເປັນຊ່ວງທີ່ວ່າຄ່ອນຂ້າງແຫ້ງແລ້ງໜ້ອຍໜຶ່ງ ນ້ຳກໍບໍ່ຫຼາຍປານໃດ ນ້ຳກໍມີໜ້ອຍໜຶ່ງ ແຕ່ວ່າພໍດີງາມ ທີ່ອາບກໍບໍ່ໄດ້ ແຕ່ວ່າກໍງາມຫຼາຍຢູ່ໃດ໋. ຖ້າມາຊ່ວງນີ້ ຖ້າຜູ້ໃດບໍ່ມັກມາຊ່ວງທີ່ວ່າມັນຮ້ອນ ມັນກໍອາດຈະຮ້ອນເກີນໄປ ຖ້າມາຊ່ວງຍາມຝົນ ມັນອາດຈະມີຕາກ ຫຼືວ່າມີແມງໄມ້ຫຼາຍກວ່ານີ້ ເຮົາກໍບໍ່ຮູ້ເນາະ ແຕ່ວ່າມາຊ່ວງນີ້ກໍບັນຍາກາດກໍດີຄືກັນເດີ້. ຖ້າໃຜຊິມາເດືອນ 11 12 ມາແອ່ວນ້ຳປານ ນ້ຳປ່ຽນຊັ້ນດອກ. ໂອ້ ທຳມະຊາດງາມແຮງ ງາມຫຼາຍ ທຳມະຊາດບ້ານເຮົານະ. ໂອ້ ທຳມະຊາດງາມແຮງ ງາມຫຼາຍ ທຳມະຊາດບ້ານເຮົານະ. ຊວນພໍ່ເຖົ້າ ຊວນປໍມາແອ່ວຍ່າງປ່າ ກໍຖືວ່າມັກຫຼາຍ. ເພິ່ນຄິດຮອດສະໄໝຕອນໄວລຸ້ນພຸ້ນແຫຼະ ໄປແອ່ວປ່າ ໄປຍ່າງປ່າ. ແຕ່ວ່າສະໄໝເພິ່ນຍ່າງປ່າຫັ້ນ ກໍມັນຍ່າງບໍ່ຄັກປານນີ້ ຊັ້ນເດ ເພິ່ນວ່າ. ສຳເລັດພາລະກິດການເດີນປ່າ. ເອົາ ບອກໃຈລ້ຽວມາທາງນີ້. ໃຈຄືເປັນຕາເມື່ອຍແທ້. ເອີ.